ການເຮັດ IF ເພື່ອຄວບຄຸມຮູບຮ່າງ ແລະ ລົດນ້ຳໜັກ 16 ຊົ່ວໂມງ 8 ຊົ່ວໂມງ. 16 ຊົ່ວໂມງ ແລະ 8 ຊົ່ວໂມງມີຫຍັງແດ່? ກໍຄືໃນຈຳນວນ 16 ຊົ່ວໂມງ ນັບແຕ່ 7 ໂມງແລງ ຈົນຮອດ 11 ໂມງກາງເວັນຂອງມື້ຕໍ່ໄປ ຂ້ອຍຈະບໍ່ກິນຫຍັງນອກຈາກນ້ຳເນາະ. ແຕ່ກະເບິ່ງໄລຍະຂອງສຸຂະພາບຕົວເອງວ່າມັນເປັນແນວໃດແດ່ຕອນນັ້ນ, ເພາະວ່າຂ້ອຍອາຍຸກຳລັງຈະຮອດ 50 ປີແລ້ວ, ຂ້ອຍຕ້ອງມາຄວບຄຸມຕົນເອງ ພ້ອມດ້ວຍການອອກກຳລັງກາຍເບົາໆ ໃນໄລຍະ 2 ຫາ 3 ເດືອນ. ຄິດເບິ່ງບ່າໄຫຼ່ຂອງຂ້ອຍທີ່ໜາຕຶດປຶດ, ນຸ່ງເຄື່ອງຫຍັງກະຍາກ, ກົກແຂນທີ່ໃຫຍ່ໆ ໄຄຂຶ້ນ, ນຸ່ງເສື້ອໂຕນີ້ໄດ້ສະບາຍເລີຍ. ບາດນີ້ 8 ຊົ່ວໂມງ ເລີ່ມແຕ່ໃສ? ເລີ່ມແຕ່ 11 ໂມງກາງເວັນເນາະ ກະຈົນຮອດ 6 ໂມງແລງ ຂ້ອຍຈະກິນອາຫານຕາມທີ່ຕ້ອງການ, ແຕ່ຂ້ອຍຈະບໍ່ຄ່ອຍກິນພວກນ້ຳແບບນ້ຳປັ່ນ, ນ້ຳແຕະໂອແຕະລ້ຽງຫຍັງຕ່າງໆເນາະ. ຂ້ອຍຈະເລີ່ມ 11 ໂມງ ກໍຄືກິນພວກໝາກໄມ້ ຫຼື ຜັກ ຫຼື ອາຫານທີ່ມີວິຕາມິນຊີສູງ. ຕໍ່ໄປຂ້ອຍກໍຈະເລີ່ມດ້ວຍທາດແປ້ງ ແລະ ກໍອາຫານທີ່ໃຫ້ພະລັງງານເນາະ. ໜ້າຕາຂອງຂ້ອຍກະຫ່ຽວໆແດ່ໜ້ອຍໜຶ່ງ ຄືວ່າແຫຼະ ເຖົ້າແລ້ວ.